ສະບາຍດີ, ມື້ນີ້ເຮົາຈະມາແກ້ບົດຝຶກຫັດແສງເລຂາ, ເຊິ່ງຄຳຖາມມີຢູ່ວ່າ ວັດຖຸຜ່ານແວ່ນພຽງສອງອັນປະກອບກັນເປັນມຸມ 0 ອົງສາ ຈະໄດ້ແບບຮູບນັ້ນຈັກຮູບ? ເຊິ່ງເຮົາຈະມານຳໃຊ້ສູດ n ເທົ່າກັບ 360 ອົງສາ ສ່ວນໃຫ້ອານຟາລົບ 1 ເຊິ່ງເຮົາມາແທນ 0 ໃສ່ຈະໄດ້ n ເທົ່າກັບ ອະ ຊົງໄຂຮູບ ແລະ ເຮົາຈະມາອີງໃສ່ຫຼັກເກນສະທ້ອນແສງ ເຊິ່ງໄລຍະວັດຖຸຈະເທົ່າກັບໄລຍະຮູບ ແລະ ເຮົາຈະມາເບິ່ງຮູບແຕ້ມ. ເມື່ອວັດຖຸ A ເປັນວັດຖຸໃຫ້ແກ່ແວ່ນພຽງໂຕທີໜຶ່ງ ຈະເກີດມີຮູບຢູ່ຫຼັງແວ່ນພຽງໂຕທີໜຶ່ງ ນັ້ນກໍຄື A1 ແລະ ເມື່ອວັດຖຸ A ເປັນວັດຖຸໃຫ້ແກ່ແວ່ນພຽງໂຕທີສອງ ຈະເກີດມີແບບຮູບຢູ່ຫຼັງແວ່ນພຽງໂຕທີສອງ ນັ້ນກໍຄື A2 ແລະ ເມື່ອ A1 ເປັນວັດຖຸໃຫ້ແກ່ແວ່ນພຽງໂຕທີສອງ ຈະເກີດມີແບບຮູບຢູ່ຫຼັງແວ່ນພຽງໂຕທີສອງ ນັ້ນກໍຄື A1 ຂີດ ແລະ ເມື່ອ A2 ເປັນວັດຖຸໃຫ້ແກ່ແວ່ນພຽງໂຕທີໜຶ່ງ ຈະເກີດມີແບບຮູບຢູ່ຫຼັງແວ່ນພຽງໂຕທີໜຶ່ງ ນັ້ນກໍຄື A2 ຂີດ ແລະ ມັນຈະເປັນແບບນີ້ໄປເລື້ອຍໆ ຈົນຮອດອະສົງໄຂ.